ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ແລະ ກຸ່ມບໍລິສັດຫຼັກຊັບ ຮ່ວມກັນເຊັນ MOU ເພື່ອປັບປຸງໂຄງສ້າງວິສາຫະກິດ, ຊອກຫາຄູ່ຮ່ວມຍຸດທະສາດ ແລະ ຊຸກຍູ້ໃຫ້ບັນດາວິສາຫະກິດລັດສາມາດເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວໄດ້. ພິທີເຊັນບົດບັນທຶກການຮ່ວມມື ຫຼື MOU ລະຫວ່າງກະຊວງການເງິນ ຕາງໜ້າໂດຍກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ຫຼື ຄລປ ຮ່ວມກັບກຸ່ມບໍລິສັດຫຼັກຊັບ ເພື່ອປັບປຸງໂຄງສ້າງວິສາຫະກິດ, ຊອກຫາຄູ່ຮ່ວມຍຸດທະສາດ ແລະ ຊຸກຍູ້ໃຫ້ບັນດາວິສາຫະກິດລັດສາມາດເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວໄດ້. ຕາງໜ້າກະຊວງການເງິນໂດຍ ທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກັບປະລິນຍາເອກ ເທບສະຫວັນ ກິດຕິຍະວົງ ຜູ້ອຳນວຍການບໍລິສັດຫຼັກຊັບ ທຄຕລ ກທ ຈຳກັດ, ທ່ານນາງ ວິໄລທອງ ທຳມະວົງສາ ຜູ້ອຳນວຍການບໍລິສັດຫຼັກຊັບ LDB ຈຳກັດຜູ້ດຽວ, ທ່ານ ລິນ ລີ ຜູ້ອຳນວຍການບໍລິສັດຫຼັກຊັບລາວຈີນມະຫາຊົນ ແລະ ທ່ານນາງ ປຸນຍານຸດ ຈັນທະສອນ ຜູ້ຊ່ວຍຜູ້ອຳນວຍການຝ່າຍບໍລິຫານບໍລິສັດຫຼັກຊັບ APM ລາວຈຳກັດ, ໂດຍການເຂົ້າຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເຊັນບົດບັນທຶກຄັ້ງນີ້ແມ່ນການເຊັນຮ່ວມກັນລະຫວ່າງກະຊວງການເງິນ ຕາງໜ້າໂດຍກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກັບກຸ່ມບໍລິສັດຫຼັກຊັບຄື ບໍລິສັດຫຼັກຊັບ LDB ຈຳກັດຜູ້ດຽວ, ບໍລິສັດຫຼັກຊັບ ທຄຕລ ກທ ຈຳກັດ ຫຼື BCEL KT, ບໍລິສັດຫຼັກຊັບລາວຈີນມະຫາຊົນ LCS ແລະ ບໍລິສັດຫຼັກຊັບ APM ລາວຈຳກັດ APM ລາວ. ໂດຍເປັນການປະຕິບັດຕາມທິດຊີ້ນຳຂອງລັດຖະມົນຕີກະຊວງການເງິນ ຄັ້ງວັນທີ 11 ມີນາ 2025 ຕໍ່ກັບຜົນການຄົ້ນຄວ້າສືບຕໍ່ເຊັນບົດບັນທຶກການຮ່ວມມືກັບກຸ່ມບໍລິສັດຫຼັກຊັບ ແລະ ຂໍ້ຕົກລົງວ່າດ້ວຍການມອບສິດໃຫ້ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ສືບຕໍ່ເຊັນບົດບັນທຶກການຮ່ວມມືກັບກຸ່ມບໍລິສັດຫຼັກຊັບ ລົງວັນທີ 12 ມີນາ 2025. ເພື່ອເປັນການສືບຕໍ່ການຮ່ວມມືຕາມທີ່ທັງສອງຝ່າຍທີ່ໄດ້ຄົບກຳນົດໄວ້ເວລາ 2 ປີ ໃນບົດບັນທຶກ MOU ສະບັບລົງວັນທີ 24 ພະຈິກ 2021. ດັ່ງນັ້ນ, ເພື່ອໃຫ້ວຽກງານມີຄວາມຕໍ່ເນື່ອງ ແລະ ສາມາດນຳຜົນທີ່ໄດ້ໄປຜັນຂະຫຍາຍໃຫ້ສອດຄ່ອງຕາມເປົ້າໝາຍໃນການຈັດຕັ້ງປະຕິບັດ, ສ້າງຄວາມເຂັ້ມແຂງໃຫ້ແກ່ບັນດາວິສາຫະກິດລັດລົງທຶນໃນວຽກງານປະເມີນມູນຄ່າຫຸ້ນ ໃຫ້ກັບບັນດາວິສາຫະກິດລັດລົງທຶນ ໃນການປັບປຸງໂຄງສ້າງວິສາຫະກິດ ຫຼື ຊອກຫາຄູ່ຮ່ວມຍຸດທະສາດ, ລວມທັງວຽກງານການຈັດບຸລິມະສິດໃຫ້ແກ່ບັນດາວິສາຫະກິດລັດລົງທຶນທີ່ມີເງື່ອນໄຂ ແລະ ຄວາມພ້ອມປັບປຸງ, ຊຸກຍູ້ສົ່ງເສີມໃຫ້ບັນດາວິສາຫະກິດລັດສາມາດເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວໄດ້. ພ້ອມນີ້ກໍເພື່ອຮັບປະກັນໃຫ້ລັດວິສາຫະກິດມີຄວາມເຂັ້ມແຂງ, ດຳເນີນງານຖືກຕ້ອງກັບເປົ້າໝາຍ ເພື່ອຫຼຸດຜ່ອນຂອງລັດຖະບານຕໍ່ໜີ້ສິນສາທາລະນະ, ຮັບປະກັນໃຫ້ການຄຸ້ມຄອງ ແລະ ການນຳໃຊ້ຊັບສິນຂອງລັດໃນລັດວິສາຫະກິດໃຫ້ເກີດປະໂຫຍດສູງສຸດ ແລະ ເປັນການຊ່ວຍໃຫ້ລັດຖະບານໃນການກຳນົດນະໂຍບາຍ ແລະ ລະບຽບການຕ່າງໆ ໃນການປັບປຸງວິສາຫະກິດລັດລົງທຶນຢ່າງຮອບດ້ານໃຫ້ມີຜົນສຳເລັດ ແລະ ການດຳເນີນທຸລະກິດແບບຍືນຍົງ ຕາມແນວທາງການຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່, ສ້າງໃຫ້ເປັນເສົາຄ້ຳດ້ານເສດຖະກິດຂອງປະເທດ.